ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍກໍຍັງເລາະຢູ່ຕະຫຼາດລາວຢູ່ເດີທຸກຄົນ. ຍ່າງມາໂຊນແຖວດອກໄມ້ເນາະ ທີ່ວ່າເພິ່ນຈັດງານບຸນງານສຸຂວັນຫັ້ນນະ. ອັນນີ້ເພິ່ນຈະເອີ້ນບັກເບັງເດີ ອັນນີ້ເດີ ຫຼືວ່າຜັກຂວັນເນາະ. ບັກເບັງໃຫຍ່ເພິ່ນໃຊ້ຜັກຂວັນເນາະ. ອັນນີ້ເບັງນ້ອຍມີສາມກາບ ຫ້າກາບ ແລ້ວກໍເກົ້າກາບເນາະ ເພິ່ນເອີ້ນ. ອັນນັ້ນເຮົາເອົາໄວ້ແບບບູຊາເນາະ ແຕ່ລະສິນ ແຕ່ວ່າແຕ່ລະວັນພະ. ແຕ່ວ່າບັກເບັງນີ້ເພິ່ນເອົາໄວ້ສູ່ຂວັນ ຫຼືວ່າຂຶ້ນເຮືອນໃໝ່ ສູ່ຂວັນຕ່າງໆເນາະ ເຮັດງານບຸນງານຫຍັງ. ຢູ່ຕະຫຼາດນີ້ 250,000 ຊັ້ນເດ້ ຖາມແມ່ຄ້າເບິ່ງ. ຄັນເຮົາສັ່ງເອົາຫັ້ນ ຕອນເຮົາເຮັດງານບຸນຫັ້ນນະ 500,000. ບາດນີ້ເຮົາກໍຮູ້ແຫຼ່ງທີ່ມາແລ້ວເນາະ ວ່າມັນລາຄາພໍເກີນເຄິ່ງເລີຍເນາະ. ອັນນີ້ 250,000 ອັນນັ້ນ 500,000. ຊຸດໜ້າຂຶ້ນສູ່ຂວັນເຮືອນກໍຊິມາໄດ້ມາຊື້ເອົາຢູ່ພີ້ລະ ຂອງເຮັດບຸນເນາະ ມີຂາຍເບິດ ມີໃຫ້ບູຊາເບິດ ໃນຕະຫຼາດນີ້. ມາຖາມຮ້ານນີ້ 300,000 ມັນກະໂອເຄ ພໍໄດ້ຢູ່ລາຄາເນາະ ມັນກໍບໍ່ໄດ້ໂຕນກັນຫຼາຍ. ແຕ່ວ່າອັນເຮົາສັ່ງເອົາຕິເນາະ ເຮົາກໍຄິດວ່າມັນງາມສຸດ ກໍງາມຂອງເພິ່ນຢູ່ ແຕ່ມັນກໍລາຄາແພງເນາະ 500,000 ພຸ້ນເນາະ. ນີ້ມາເບິ່ງອີກບາດນີ້ ອັນນີ້ຫົວຫອມເດີ ຫົວຫອມນ້ອຍໆນະ ຫອມແດງ ກະທຽມ ເຂົ້າຂອງເຍອະແຍະທຸກຄົນ ຂອງແບບບ້ານໆນະ ພື້ນບ້ານນະ. ນີ້ຜັກຫວານ ຜັກຫວານກັບໄຂ່ນົກມັນຈະເປັນຂອງຄູ່ ຜັກຫວານກັບໄຂ່ມົດເນາະ ຈະເປັນຂອງຄູ່ກັນເນາະ. ສາວນ້ອຍກໍບໍ່ຮູ້ວ່າມັນແຊບບໍ່ນະເນາະ ແຕ່ວ່າຜັກຫວານນີ້ສາວນ້ອຍກິນປະຈຳຢູ່ ກໍແຊບຢູ່. ຜັກຫວານ ຜັກຂ່າ ແລ້ວກະອີ່ຫຍັງຕ່າງໆແຫຼະເນາະ. ອັນນີ້ແມ່ນຈີນູນເນາະນີ້ນະ. ອາຫານພື້ນບ້ານນະຫຼາຍ ມີປາແຫ້ງເນາະ ມີປາຂະແຍງ ປາສະກາຍ ອີ່ຫຍັງຫັ້ນແຫຼະ ເພິ່ນເຮັດເປັນແຫ້ງໆມາເນາະ ມາຂາຍເປັນກິໂລ. ຄັນກິໂລນີ້ແພງຢູ່ ຂາຍເທື່ອລະຂີດເອົາ. ອັນນີ້ປາແຫ້ງເນາະ ເວລາປາແຫ້ງອັນນີ້ເຮົາເອົາໄປຈີ່ເນາະ ຫຼືໄປຍ່າງເນາະ ບໍ່ໄດ້ໃຫ້ມັນຫາໄໝ້ນະ ມັນຫອມເນາະ. ເຮົາເອົາມາຕຳປົ່ນ ປົ່ນແຫ້ງນະທຸກຄົນ ແຊບໆ. ແຕ່ວ່າສາວນ້ອຍຢາກເອົາໄປແກງສົ້ມແບບແກງສົ້ມໃຕ້ນະ ໃຕ້ອັນປະເທດໄທນະທຸກຄົນ. ສາວນ້ອຍເຄີຍແກງກິນຢູ່ເນາະ ແກງສົ້ມນະເນາະ. ມື້ໜ້າຊິໄດ້ແກງກິນກ່ອນ ແກງສົ້ມຜັກບຸ້ງສາຍບົວນະ ກໍຍັງຢາກກິນຢູ່. ເດີນມາເຮົາກໍຫິວເຂົ້າເນາະ ກໍເລີຍມາຊື້ຂະໜົມ. ຂະໜົມກະພໍກິນໄດ້ຢູ່ ໃຫ້ແຊບບໍ່ ມັນກໍບໍ່ຄ່ອຍແຊບປານໃດເນາະ. ມັນກໍຕາມຂະໜົມແຫຼະ ມັນກໍຫວານໄວ້ກ່ອນ ມັນໄວ້ກ່ອນເນາະ. ອັນນີ້ຈະເປັນໜັງເດີທຸກຄົນເດີ ໂຊນແບບຂອງບ້ານໆເນາະ ໜັງຈີ່ ຈີ່ໜັງນະ ໜັງຄວາຍນະເນາະ. ຜູ້ໃດມັກກິນແກ້ມເຫຼົ້າເນາະ. ຕົງນີ້ຈະເປັນປະເພດຊີ້ນແຫ້ງເດີ ແຈ່ວ. ອັນນີ້ຍັງເປັນໜັງເນາະ ອັນນີ້ເນາະ. ນີ້ຂຽດ ຂຽດຍ່າງແຫ້ງເນາະ ຂຽດແຫ້ງແລ້ວ. ນີ້ສຳລັບຄົນທີ່ວ່າຊື້ໄປຝາກຢູ່ຕ່າງປະເທດເດີ ພວກອັນກັບເຂົ້າແຫ້ງໆນີ້ນະ. ເພາະວ່າຫຍັງ ເວລາສົ່ງໄປເນາະ ມັນຈະບໍ່ໄດ້ເນົ່ານະເນາະ. ອັນນີ້ຍັງເປັນໜັງຢູ່ນະທຸກຄົນ ລຽນງາມໆ ໜັງກໍໄດ້ ເປັນໜໍ່ສົ້ມ ໜໍ່ບໍ່ສົ້ມ. ໜໍ່ໄມ້ເດີທຸກຄົນ. ນີ້ສາວນ້ອຍຍັງບໍ່ໄດ້ຍ່າງເລາະເດີທຸກຄົນ ເພາະວ່າມັນກວ້າງໃຫຍ່ຂະໜາດເລີຍນະ ກວ້າງ. ສິນຄ້າມາຈາກພາກໃຕ້ນີ້ ຄືຈະເອົາຂຶ້ນມາຕົງນີ້ເບິດລະ ຄິດວ່ານະ. ອັນນີ້ບັກຜູເດີທຸກຄົນ ບັກນ້ຳນົມ ບັກນ້ຳນົມຢູ່ຝັ່ງນັ້ນເອີ້ນໝາກຫຍັງນໍ ສາວນ້ອຍກໍບໍ່ຈື່ລະ ຈຳບໍ່ຄ່ອຍໄດ້ປານໃດ. ບັກຜູນີ້ມັນຈະຫວານກວ່າມະຍົງຊິດເດ້. ມະຍົງຊິດນີ້ມັນຈະອອກແບບ ຫວານປ່ຽວເນາະ ແຕ່ວ່າຜູ້ນີ້ມັນຫວານໄປເລີຍ. ຄັນບັກຝາງນະ ໂອ້ຍ ປ່ຽວຈົນເຄັດຟັນພຸ້ນລະນັ້ນ. ຄລິບນີ້ສ່ຳນີ້ເດີທຸກຄົນ ຄລິບໜ້າເຈີກັນໃໝ່. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ ຂອບຄຸນມາກໆ. ມີເງິນຮອດ 20 ພັນບໍ່ ຊື້ບັກໝີ່ໄໝ? ບໍ່ ຂ້ອຍບໍ່ມີ. ອັນນີ້ຫວາ?